ທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານເລຂາທິການໃຫຍ່ຍີ່ປຸ່ນລາວ ສະມາຄົມມິດຕະພາບລັດຖະສະພາ ພ້ອມດ້ວຍຄະນະ. ວັນທີ 22 ເມສາ 2025 ທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມຄະນະ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຊາຊາກິ ທາໂຣ ເລຂາທິການໃຫຍ່ຍີ່ປຸ່ນລາວ ສະມາຄົມມິດຕະພາບລັດຖະສະພາ ພ້ອມຄະນະ. ໂອກາດນີ້ ທ່ານ ຊາຊາກິ ທາໂຣ ກໍໄດ້ກ່າວຈຸດປະສົງໃນການມາພົບປະຢ້ຽມຢາມຄັ້ງນີ້ ພ້ອມປຶກສາຫາລືວຽກງານການຮ່ວມມື ແລະ ແລກປ່ຽນຄວາມຄິດເຫັນໃນການຈັດຕັ້ງສະຖາບັນຝຶກອົບຮົມພາສາຍີ່ປຸ່ນໃນປະເທດລາວ, ດ້ານວຽກງານແຮງງານ ແລະ ສະຫວັດດີການສັງຄົມ ແລະ ເນື່ອງໃນໂອກາດສະເຫຼີມສະຫຼອງສາຍພົວພັນທາງການທູດ 70 ປີ ລະຫວ່າງລາວຍີ່ປຸ່ນ. ໂອກາດນີ້ ທ່ານນາງ ໃບຄຳ ຂັດຕິຍະ ໄດ້ສະແດງຄວາມຍິນດີຕ້ອນຮັບທ່ານ ຊາຊາກິ ທາໂຣ ພ້ອມດ້ວຍຄະນະ, ພ້ອມທັງຕີລາຄາສູງຕໍ່ສາຍພົວພັນມິດຕະພາບທີ່ເປັນມູນເຊື້ອ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຍີ່ປຸ່ນຕະຫຼອດ 70 ປີ ແຫ່ງການສ້າງສາຍພົວພັນການທູດຮ່ວມກັນຜ່ານມາ, ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອຂອງລັດຖະບານ ກໍຄືປະຊາຊົນຍີ່ປຸ່ນ ທີ່ຍາມໃດກໍໃຫ້ການສະໜັບສະໜູນແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເວົ້າລວມເວົ້າສະເພາະ ໂຄງການຮ່ວມມືສອງຝ່າຍດ້ານວຽກງານແຮງງານ ແລະ ສະຫວັດດີການສັງຄົມ, ໂດຍສະເພາະແມ່ນການຈັດສົ່ງແຮງງານລາວໄປຝຶກອົບຮົມຢູ່ຍີ່ປຸ່ນ ໃນຂະແໜງກະສິກຳ, ອຸດສາຫະກຳ ແລະ ການບໍລິການ. ປັດຈຸບັນມີແຮງງານລາວທີ່ເຮັດວຽກຢູ່ຍີ່ປຸ່ນ 1,000 ກວ່າຄົນ, ອັນເປັນການປະກອບສ່ວນສຳຄັນເຂົ້າໃນການສ້າງສາພັດທະນາເສດຖະກິດສັງຄົມຂອງປະເທດ. ພ້ອມນີ້, ດ້ານສະຫວັດດີການສັງຄົມຍັງໄດ້ມີການຮ່ວມມື ແລະ ຮັບການຊ່ວຍເຫຼືອພາຫະນະເຄື່ອງອຸປະໂພກບໍລິໂພກ ແລະ ສ້າງຄວາມເຂັ້ມແຂງດ້ານວິຊາການ ໃນວຽກງານຕອບໂຕ້ສຸກເສີນໄພພິບັດ, ວຽກງານກວດກູ້ລະເບີດທີ່ບໍ່ທັນແຕກຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ວຽກຜູ້ພິການນຳອີກ. ທ່ານ ຊາຊາກິ ທາໂຣ ກໍໄດ້ສະແດງຄວາມຂອບໃຈມາຍັງທ່ານລັດຖະມົນຕີກະຊວງ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ, ທັງໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງຍີ່ປຸ່ນລາວ, ລາວຍີ່ປຸ່ນ ໃຫ້ແໜ້ນແຟ້ນຍິ່ງຂຶ້ນ ແລະ ໃຫ້ຄຳໝັ້ນສັນຍາທີ່ຈະສືບຕໍ່ຊຸກຍູ້ການຮ່ວມມືດ້ານແຮງງານ ແລະ ສະຫວັດດີການສັງຄົມລະຫວ່າງສອງປະເທດ ໃຫ້ໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ສ້າງຄວາມສາມັກຄີ, ມິດຕະພາບ ແລະ ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດຍີ່ປຸ່ນລາວ.